ເຕົາຊູເປີຊັນແບບໄຮ້ຄວັນນີ້ສາມາດເຮັດຢູ່ຫຼັງບ້ານ ນຳເຮືອນຄົວເຮົາກໍໄດ້ພີ່ນ້ອງ. ກັບປາວີທີ່ແດນລະພີ່ນ້ອງເອີຍ ການເຜົາຖ່ານຂອງເຮົາ ຫຼັງຈາກເຮົາເອົາໄມ້ໃສ່ໃນກະຟຸ້ຍເຕັມຟຸ້ຍແລ້ວເນາະ ຂັ້ນຕອນຕໍ່ໄປກໍຄືປິດຝາ. ເຮົາມາເລີ່ມຕົ້ນກັນຢູ່ທີ່ໄມ້ເຕັມຟຸ້ຍແລ້ວ. ກ່ອນທີ່ເຮົາຈະປິດຝາ ເຮົາກໍຕ້ອງໄດ້ເອົາດິນໜຽວ ເພື່ອຍັດເຂົ້າໄປໃນຮ່ອງເປັນຊິ້ນກັນຊຶມນັ້ນເອງເນາະ. ດິນໜຽວທີ່ເຮົາຕຽມມາກໍມາຈາກໜອງ ມາຈາກຫ້ວຍຈາກໜອງພຸ້ນແຫຼະພີ່ນ້ອງເອີຍ. ຫຼັງຈາກໄດ້ຊິ້ນເຂົ້າໄປໃນຮ່ອງຝາແລ້ວ ກໍມັນຈະມີອີກຊ່ວງໜຶ່ງຢູ່ຊ່ວງດ້ານບົນຈະເປັນປອກເນາະ ປອກຮອງຝາ. ອັນນີ້ຖ້າຫາກວ່າບໍ່ລືມ ເຮົາກໍຕ້ອງໄດ້ເອົາດິນໜຽວທາເພື່ອເປັນຊິ້ນກັນຊຶມອີກຊັ້ນໜຶ່ງຄືກັນ. ຫຼັງຈາກນັ້ນເຮົາກໍກຽມຝາທີ່ເຮົາໃສ່ຊິ້ນດິນໜຽວໄວ້ຫັ້ນປິດ ຮວມລົງ ປິດ ຫຼັງຈາກນັ້ນແລ້ວກໍຕ້ອງໃຊ້ສາຍຮັດອີກ ເປັນລາຍການຕໍ່ໄປ. ໃສ່ສາຍຮັດ ທີແລກຫັ້ນບໍ່ໄດ້ຕຽມພີ່ນ້ອງເອີຍ ລືມຖ່າຍຕອນຊ່ວງເອົາໄມ້ໃສ່ຖັງ ມາຖ່າຍຕອນໄມ້ໃນຖັງເຕັມຖັງແລ້ວເນາະ ຈັ່ງໄດ້ຄິດພໍ້ ກໍເລີຍເອົາບັນຍາກາດໃຫ້ທຸກທ່ານໄດ້ຮັບຊົມໄປນຳ. ຫຼັງຈາກປິດຝາສາຍຮັດແລ້ວ ກໍຕ້ອງໄດ້ເອົາຊາຍລົງ ຊາຍປົກໜ້າຝາຖັງອີກເທື່ອໜຶ່ງ ເພື່ອໃຫ້ມັນເປັນຊິ້ນ ຫຼືວ່າໂຕທີ່ວ່າຊ່ວຍເກັບຄວາມຮ້ອນໄດ້ ໃຫ້ຖັງເຮົາຮ້ອນໄວນັ້ນເອງເນາະ. ເຕັງຝາໄວ້ເພື່ອໃຫ້ຖັງຮ້ອນໄວ. ໃສ່ຊາຍໃສ່ ຕົບໆໆ ໃຫ້ມັນແໜ້ນພໍປະມານໜຶ່ງ ແລ້ວກໍກຽມເອົາໄມ້ເຂົ້າໄປດັງໄຟ. ຂັ້ນຕອນຕໍ່ໄປ ກຽມດັງໄຟພີ່ນ້ອງເອີຍ ມາຕິດຕາມເບິ່ງນຳກັນ. ເຕົານີ້ເຮັດຢູ່ຫຼັງບ້ານຂອງບ່າວວີເອງພີ່ນ້ອງເອີຍ. ເລີ່ມດັງໄຟເຂົ້າໄປແລ້ວ. ມາຕິດຕາມນຳກັນເບິ່ງວ່າເຕົານີ້ຈະໃຊ້ເວລາຈັກຊົ່ວໂມງພີ່ນ້ອງເອີຍ ສຳລັບການຄາຍແກັດຂອງເພິ່ນ ເພາະວ່າຫ່າງເຫີນມາດົນແລ້ວ. ຫຼັງຈາກເສັດພາລະກິດໄຮ່ນາຮົ້ວສວນແລ້ວ ກໍມາເລີ່ມເຜົາຖ່ານເປັນລາຍການຕໍ່ໄປ. ຊ່ວງນີ້ກໍຊ່ວງຈະເຂົ້າລະດູໜາວແລ້ວພີ່ນ້ອງ. ຊ່ວງເດືອນພຶດສະຈິກາ ທັນວາແຫຼະ ຊ່ວງນີ້ຊ່ວງທ້າຍເດືອນພຶດສະຈິກາ ໜາວໆແດ່ແລ້ວເດ້ຊ່ວງນີ້ກໍໄດ້. ຫຼັງຈາກດັງໄຟໄປແລ້ວກໍຊະລໍໄປເລື້ອຍໆພີ່ນ້ອງ. ຕໍ່ໄປຄືລາຍການດັງໄຟໄປເລື້ອຍໆ. ເຮັດເອງງ່າຍໆພີ່ນ້ອງເອີຍ ຢູ່ຫຼັງບ້ານ ຢູ່ທາງຫຼັງບ້ານເຮົາເອງເນາະ. ບໍລິເວນທີ່ແຄບໆກໍສາມາດເຮັດໄດ້. ໂຕນີ້ມັນຈະບໍ່ມີມົນລະພິດ ບໍ່ມີມົນລະພິດ ບໍ່ມີຄວັນໄປລົບກວນຊາວບ້ານພີ່ນ້ອງ. ຊູເປີຊັນແບບໄຮ້ຄວັນ ໂຕນີ້ເໝາະສົມສຳລັບໃຊ້ໃນຄອບຄົວເນາະ. ເຖິງອາດຈະບໍ່ໄດ້ຫຼາຍ ແຕ່ວ່າກໍພໍໄດ້ແກ້ໄຂໃນຄອບຄົວໄປໄດ້. ເຜົາເທື່ອໜຶ່ງນີ້ກໍກຸ້ມອາດປະມານ 2 ເດືອນພຸ້ນແຫຼະ 2-3 ເດືອນກໍວ່າໄດ້ ແຕ່ຂຶ້ນຢູ່ກັບການໃຊ້ງານຂອງເຮົາເນາະ. ຜ່ານໄປແລ້ວເຄິ່ງຊົ່ວໂມງພີ່ນ້ອງ ສຳລັບເຕົາຊູເປີຊັນແບບໄຮ້ຄວັນ. ເຕົາຂອງເຮົາຫຸ້ມດ້ວຍສັງກະສີພີ່ນ້ອງ ສັງກະສີບາງໆ ແຜ່ນເຫຼັກເນາະ ແຜ່ນເຫຼັກບາງໆ. ປົກກະຕິກໍຈະເປັນສັງກະສີຫັ້ນແຫຼະ ແຕ່ວ່າເຮົາມີແຜ່ນເຫຼັກຢູ່ແລ້ວເນາະ ກໍເລີຍໄດ້ເອົາມາຫຸ້ມ ເປັນເຫຼັກບາງໆ. ປົກກະຕິແລ້ວຈະເປັນສັງກະສີປະມານສອງຊັ້ນ ເປັນຊະນວນເກັບຄວາມຮ້ອນໃຫ້ຖັງມັນຮ້ອນໄວ. ຕອນນີ້ຜ່ານໄປແລ້ວ 1 ຊົ່ວໂມງພໍດີ 1 ຊົ່ວໂມງເປະເລີຍ. ຮູ້ສຶກວ່າຈະເຫັນເປວໄຟຂຶ້ນມາເລັກນ້ອຍ. ອາດຈະມີຄວັນແດ່ເລັກໆນ້ອຍໆເນາະ ເພາະວ່າຄວັນຈາກການດັງໄຟ ບໍ່ແມ່ນຄວັນຈາກເຕົາຖ່ານເດ້. ສະເພາະໃນໂຕຖ່ານນີ້ສັງເກດເຫັນຈະເປັນແຕ່ເປວໄຟຂຶ້ນໃຫ້ເຫັນ. 1 ຊົ່ວໂມງຜ່ານໄປໄດ້ສ່ຳນີ້ກໍຖືວ່າໂອເຄ. ດຽວເຮົາມາຕິດຕາມນຳກັນເບິ່ງວ່າຈະໃຊ້ເວລາຈັກຊົ່ວໂມງ ເພິ່ນຈະຄາຍແກັດອອກມາໃຫ້ເຮົາເຫັນ. ປະເພດໄມ້ທີ່ເຮົາເອົາມາເຮັດຖ່ານໃນມື້ນີ້ກໍເປັນປະເພດໄມ້ຢູຄາພີ່ນ້ອງ. ໄມ້ຢູຄາເຄິ່ງໜຶ່ງບວກກັນກັບໄມ້ຕົ້ນລຳໄຍ ແລ້ວເຮົາກໍເກັບສະສົມໄວ້ມາເປັນເດືອນແລ້ວແຫຼະ ແຫ້ງດີ. ເໝາະສຳລັບເຜົາຖ່ານລັກສະນະນີ້ເນາະ ຈະເປັນໄມ້ແຫ້ງ. ລັກສະນະໃຊ້ຖັງ 200 ລິດເຜົານີ້ຈະເປັນເໝາະສຳລັບໄມ້ແຫ້ງ ໄມ້ຕົ້ນນ້ອຍເນາະ ບໍ່ໃຫຍ່ຫຼາຍ ສ່ຳແຂນປະມານນີ້. ດຽວເຮົາມາຕິດຕາມໃນເວລາເພິ່ນເປັນຖ່ານສົມບູນອີກເທື່ອໜຶ່ງ ແລ້ວເຮົາຈະແກະໃຫ້ເບິ່ງພາຍໃນວ່າຈະເປັນຖ່ານງາມສ່ຳໃດ. ໃນມື້ອື່ນເຮົາຈະຕັດຄລິບໄປໃນມື້ອື່ນອີກເທື່ອໜຶ່ງ ມື້ທີ່ວ່າແກະເຕົາເປີດຖ່ານ ເປີດເຕົາເກັບຖ່ານ. ເສດໄມ້ໄຜ່ແບບນີ້ນະເປັນເຊື້ອເພີງທີ່ດີພີ່ນ້ອງ. ເປັນເຊື້ອເພີງທີ່ງ່າຍ ແລ້ວກໍໄຟແຮງ. ເສດໄມ້ໄຜ່ແບບນີ້ເຮົາຈະເກັບມາທີ່ວ່າເສດເຫຼືອທີ່ເຮົາບໍ່ໄດ້ໃຊ້ກັນເນາະ ເປັນສົ້ນເປັນປາຍໄຜ່ແບບນີ້ນະ ອົາມາໄວ້ອ້ອຍເຕົາໄຟແບບນີ້ນີ້ ເຕົາຖ່ານແບບນີ້ນີ້ແຮງດີ. ຜ່ານໄປແລ້ວ 1 ຊົ່ວໂມງເຄິ່ງ ພໍດີ 1 ຊົ່ວໂມງກັບ 30 ນາທີ. ຮູ້ສຶກວ່າເປວໄຟຈະເລີ່ມຂຶ້ນຫຼາຍ ຕ່າງແຕ່ວ່າມັນເປັນຍາມມື້ເວັນ ເຮົາອາດຈະແນມບໍ່ເຫັນ ມັນຈະຫຼຽວບໍ່ເຫັນຊື່ໆ ແທ້ທີ່ຈິງແລ້ວໄຟແຮງພີ່ນ້ອງ. ເຮົາຈະດັງໄຟຍາກ ເຮົາຈະຄຸມໄຟຫຼາຍແຕ່ຊ່ວງ 1 ຊົ່ວໂມງແລກເທົ່ານັ້ນ. ຫຼັງຈາກທີ່ 1 ຊົ່ວໂມງຜ່ານໄປແລ້ວ ສ່ຳທີ່ເຮົາເຫັນປະມານສ່ຳນີ້ນີ້ ມັນກະເຮັດໃຫ້ເຮົາດັງໄຟໄດ້ງ່າຍ ເພາະວ່າມັນຈະເລີ່ມຈະເຫັນມີແກັດອອກມາປະປົນເປັນບາງສ່ວນແລ້ວເນາະ. ຖ້າມັນມີແກັດອອກມານີ້ ກະເຮັດໃຫ້ເຮົາດັງໄຟໄດ້ງ່າຍ ດັງໄຟບໍ່ໄດ້ຍາກ ບໍ່ໄດ້ຄຸມຫຼາຍ ມັນກະຈະມີແກັດອອກມາຊ່ວຍເຮັດໃຫ້ເຕົາເຮົາຮ້ອນໄວໄປເລື້ອຍໆ. ຈາກນີ້ຕໍ່ໄປກໍມີແຕ່ຈະມີແກັດເລີ່ມອອກມາຫຼາຍຂຶ້ນ ຫຼາຍຂຶ້ນໄປເລື້ອຍ ແລະ ເຮັດໃຫ້ເຮົາຫຼຸດຜ່ອນການດັງໄຟຢູ່ກົ້ນເຕົາ. ມາຕິດຕາມໄປອີກຈັກໄລຍະໜຶ່ງກ່ອນວ່າ ອີກຈັກນາທີມັນຈັ່ງຈະຄາຍແກັດສົມບູນ ເຮົາຈັ່ງຈະຖອຍໄຟກົ້ນເຕົາອອກເນາະ. ຫຼັງຈາກມັນຄາຍແກັດລຽບຮ້ອຍແລ້ວ ເຮົາຈະຖອຍໄຟກົ້ນເຕົາອອກ. ດຽວລໍເບິ່ງອີກຈັກໄລຍະໜຶ່ງສາກ່ອນ. ຕອນນີ້ເຮົາກໍຍັງຕ້ອງໄດ້ຄຸມໄຟໄປເລື້ອຍໆສາກ່ອນເນາະ, ຄຸມໄຟຕໍ່ເນື່ອງໄປສາກ່ອນ. ນີ້ງາມບໍ່ພີ່ນ້ອງ? ພໍ່ພັນເລີຍນະ ພໍ່ລົກເດ້ນີ້ນະ. ຢູ່ຫັ້ນນີ້ ສະມາຊິກລູກເມຍເພິ່ນ. 2 ຊົ່ວໂມງຜ່ານໄປພີ່ນ້ອງ, 2 ຊົ່ວໂມງເປະ ກໍຍັງຄຸມໄຟ ແຕ່ວ່າຄຸມແບບບາງໆຢູ່ເນາະ. ໂອ້ ຜິດພາດໜ້ອຍໜຶ່ງເດ້ນີ້ ແບບນີ້ນະພີ່ນ້ອງເອີຍ, ຝາຢາກຟິວ. ສະແດງວ່າເຮົາເອົາດິນໜຽວໃສ່ ດິນໜຽວຢາບໍ່ລະອຽດ ສາຍຮັດມັນຢາກຫຼວມ. ສັງເກດເບິ່ງຕອນເຮົາຮັດ ມັນຢາກຮັດງ່າຍໆໜຶ່ງເນາະ. ລືມຄິດພໍ້ວ່າແປງເຄັ່ງຝາເຂົ້າອີກ ເຄັ່ງສາຍຮັດເຂົ້າອີກ ກໍເປັນລັກສະນະນີ້ ສາຍຮັດມັນຫຼວມ ແລ້ວເຮັດໃຫ້ຝາບໍ່ແໜ້ນ. ກໍສັງເກດເຫັນ ຈະເຫັນຄວັນມັນຟິວອອກກັບຂອບຝານີ້ໄດ້ເນາະ. ກໍຮູ້ສຶກວ່າມັນກໍຈະເສຍແກັດໄປລ້າໆ ແທນທີ່ມັນຊິກັບດັນເຂົ້າໄປເຜົາໄໝ້ໃນຖັງ ແຕ່ວ່າມັນສະບັດມາຮົ່ວອອກຝາ. ແຕ່ກໍບໍ່ເປັນຫຍັງ ກໍພໍໄດ້ຢູ່. 2 ຊົ່ວໂມງ ຮູ້ສຶກວ່າເປວໄຟຈະເລີ່ມຂຶ້ນສູງສົມຄວນຢູ່ເດ້ນີ້. ໃກ້ແລ້ວ ຄິດວ່າອີກປະມານເຄິ່ງຊົ່ວໂມງນີ້ກໍຈະຖອຍໄຟອອກໄດ້ແລ້ວເນາະ. ບໍ່ຕື່ມ ບໍ່ທັນຕໍ່ໄປ ບໍ່ໄດ້ເພີ່ມເຊື້ອເພີງອີກແລ້ວເນາະ. ອີກເຄິ່ງຊົ່ວໂມງນີ້ກໍຈະປ່ອຍວາງໄດ້. ສະຫຼຸບແລ້ວກໍຢູ່ປະມານ 2 ຊົ່ວໂມງເຄິ່ງ ບໍ່ໜ້າຈະເກີນ 2 ຊົ່ວໂມງເຄິ່ງ ເຕົາຄາຍແກັດສົມບູນ. ຕອນນີ້ຫາກຳລັງໄດ້ 2 ຊົ່ວໂມງພໍດີ. ສັງເກດເບິ່ງໄຟກົ້ນເຕົາເຮົາກໍດັງພຽງແຄ່ອ່ອຍໆຊື່ໆເນາະ, ບໍ່ໄດ້ດັງ ບໍ່ໄດ້ຄຸມຫຼາຍຫັ້ນນະ. ປ່ອຍໃຫ້ດັງແບບທຳມະດາ ຍັດເຂົ້າ ຍັດເຂົ້າ ສອງດົ້ນໄມ້ໄຜ່ສ່ຳນີ້ນີ້ກໍພໍ ຖືວ່າບໍ່ໄດ້ດັງຍາກວ່າຊັ້ນເຖາະໄປ. ສັງເກດເບິ່ງເປວໄຟຂຶ້ນສູງເຕີບແລ້ວເດ້ ປະມານ 50-60 ເຊັນແລ້ວເດ້ ແຕ່ວ່າເຮົາຫຼຽວບໍ່ເຫັນ ມັນຕ້ອງກັນກັບແສງແດດ ກໍເລີຍບໍ່ຢາກຊັດເຈນ. ຖ້າເປັນກາງຄືນນີ້ຄືຊິເຫັນດີຢູ່ສຳລັບເປວໄຟ, ແຕ່ວ່າເປັນກາງເວັນມັນຢາກຫຼຽວບໍ່ຢາກເຫັນ ເປັນອາຍແກັດແດ່ເນາະ. ເອົາ ດຽວເຮົາຕິດຕາມເບິ່ງອີກໃນຊ່ວງມັນຄາຍແກັດສົມບູນ ອີກປະມານເຄິ່ງຊົ່ວໂມງ ເຮົາຈະເບິ່ງອີກເທື່ອໜຶ່ງ. 2 ຊົ່ວໂມງເຄິ່ງພີ່ນ້ອງເອີຍ ເຕົາຄາຍແກັດສົມບູນ. ສັງເກດເບິ່ງເປວໄຟຂຶ້ນສູງ ສູງຂຶ້ນເປັນແມັດພຸ້ນແຫຼະ. ລວມເວລາ 2 ຊົ່ວໂມງເຄິ່ງ ພໍດີ 2 ຊົ່ວໂມງ 30 ນາທີ ສຳລັບເຕົານີ້ເນາະ. ໄຟຢູ່ກົ້ນເຕົາເຮົາກະເຫຼືອໜ້ອຍແລ້ວ, ມີແຕ່ວ່າເຮົາຈະປ່ອຍໃຫ້ມັນໝົດ ແລ້ວກະໃຫ້ມັນດັບໄປເລີຍເນາະ. ສຳລັບກົ້ນເຕົາເຮົາຈະບໍ່ໄດ້ເຕີມເຊື້ອເພີງອີກແລ້ວ. ເຮົາຈະບໍ່ໄດ້ເຕີມຟືນອີກແລ້ວເນາະ ເພາະວ່າເຕົາເຮົາຄາຍແກັດໂດຍສົມບູນ. ຕໍ່ໄປມັນກໍຈະເປັນການເຜົາໂຕຂອງມັນເອງ ເພາະວ່າໄມ້ຢູ່ໃນເຕົາມັນຄາຍແກັດອອກ. ຫຼັງຈາກໄມ້ຄາຍແກັດໝົດແລ້ວ ໄມ້ຢູ່ໃນເຕົາກໍຈະກາຍເປັນຖ່ານ. ໃນເວລາທີ່ແກັດໝົດແລ້ວ ມັນກໍຈະດັບລົງໂດຍອັດຕະໂນມັດຂອງມັນເອງ. ຈາກນີ້ຕໍ່ໄປປະມານ 1 ຊົ່ວໂມງເນາະ ມັນກໍຈະດັບ ຄ່ອຍດັບລົງ ດັບລົງ ໃນເວລາທີ່ໄມ້ຄາຍແກັດໝົດ ກາຍເປັນຖ່ານ. ຫຼັງຈາກນີ້ເຮົາກໍຈະບໍ່ໄດ້ເຝົ້າຟືນຢູ່ກົ້ນເຕົາ ເຮົາກໍຈະບໍ່ໄດ້ຕື່ມແລ້ວເນາະ ເຮົາຈະປ່ອຍໃຫ້ໝົດໄປໃນຊຸດນີ້ເລີຍ. ຫຼັງຈາກນີ້ແລ້ວເຮົາກໍຈະປ່ອຍໄວ້ຂ້າມຄືນ. ຕື່ນເຊົ້າມາຍາມມື້ເຊົ້າ ເຮົາກໍຈະມາເປີດເຕົາເພື່ອເກັບຖ່ານ ແລ້ວເຮົາຈະຕັດຄລິບໄປຊ່ວງຕອນເຊົ້າອີກເທື່ອໜຶ່ງ ໃນຊ່ວງເວລາທີ່ເຮົາເປີດເຕົາເກັບຖ່ານເນາະ ໃຫ້ທຸກທ່ານໄດ້ຕິດຕາມໄດ້ຮັບຊົມການເຮັດເຕົາຖ່ານພາຍໃນຄົວເຮືອນ ສຳລັບໃຊ້ຖັງແດງເນາະ ຖັງນ້ຳມັນ 200 ລິດ ກໍຄືກະຟຸຍນັ້ນແຫຼະ. ທາງລາວເຂົາເອີ້ນກະຟຸຍພີ່ນ້ອງ. ດຽວເຮົາມາຕໍ່ກັນເປັນມື້ໃໝ່ເລີຍພີ່ນ້ອງເອີຍ. ຍາມມື້ເຊົ້າຕື່ນມາ ອັນດັບແລກກໍແມ່ນໄດ້ເອົາຊາຍອອກຈາກຝາຖັງຫັ້ນຊະກ່ອນເນາະ. ເອົາຊາຍລົງໃສ່ຄຸຖັງໄວ້ ເພື່ອໄວ້ໃສ່ໃນເທື່ອໜ້າອີກຕໍ່ໄປ. ຂັ້ນຕອນຕໍ່ມາ ຫຼັງຈາກຂ້າມຄືນແລ້ວເນາະ ເຕົາເຮົາເຢັນເປັນທີ່ຮຽບຮ້ອຍ ແລ້ວກໍເອົາຊາຍອອກ ເພື່ອຈະແຈະເຕົາ ເບິ່ງຖ່ານພາຍໃນວ່າມັນຊິຍຸບຫຼາຍສ່ຳໃດ. ຫຼັງຈາກນີ້ກໍເອົາມາສາຍຮັດອອກ ສາຍຮັດອອກມາແລ້ວກໍເຄາະໆໜ້ອຍໜຶ່ງ ເພື່ອໃຫ້ຝາມັນເໜັງຕີງ ເຄື່ອນຕົວ ເພື່ອທີ່ຈະແກະຂຶ້ນໄດ້ໃຫ້ມັນງ່າຍໆ. ຫຼັງຈາກນັ້ນກໍເປີດຂຶ້ນມາເບິ່ງຖ່ານ ປາກົດວ່າເອົາກ້ອງເຂົ້າຊູມ ກໍເບິ່ງໃກ້ໆ ປຶບ ປາກົດວ່າຫຼຸດລົງຫຼາຍເຕີບເນາະ ປະມານ 20 ເຊັນພຸ້ນແຫຼະ ຍຸບລົງ ເພາະວ່າໄມ້ຊຸດນີ້ເຮົາຈະບໍ່ໄດ້ອັດຫຼາຍ ເຮັດລວມໆແດ່ໜ້ອຍໜຶ່ງ ບໍ່ໄດ້ໃສ່ຫຼາຍນະ. ທາງດ້ານລຸ່ມຈະເປັນໄມ້ຢູຄາ ເປັນໄມ້ກົມຢູຄາ ພໍດີສ່ຳດ້າມສາກເຮົາຕຳໝາກເຜັດນີ້ແຫຼະພີ່ນ້ອງ. ສ່ວນດ້ານບົນທີ່ເຮົາເຫັນນີ້ກໍຄືເປັນໄມ້ຢູຄາ ເປັນໄມ້ຕົ້ນໝາກລຳໄຍ ມັນເປັນທ່ອນໃຫຍ່ ເຮົາກໍເລີຍໄດ້ຜ່າເນາະ ຜ່າເປັນດິ້ວເປັນດິ້ວ ເປັນຊີກເປັນຊີກ ສຳລັບໄມ້ລຳໄຍ. ສ່ວນດ້ານລຸ່ມດ້ານລ່າງແທ້ກໍເປັນໄມ້ຢູຄາ. ຕອນນີ້ເຮົາກຳລັງຈະຂວດເບິ່ງເນາະ ເກັບ ເພື່ອຈະເບິ່ງວ່າໄມ້ຢູຄາເປັນຖ່ານດີສ່ຳໃດ. ແຕ່ວ່າທາງດ້ານບົນທີ່ວ່າເປັນໄມ້ລຳໄຍ ຮູ້ສຶກວ່າງາມ. ນີ້ຂຶ້ນມາແລ້ວພີ່ນ້ອງ ອັນນີ້ຄືໄມ້ຢູຄາ ໄມ້ບິກເນາະ. ກໍຖືວ່າປາກົດວ່າກໍງາມຄືກັນ ເປັນຖ່ານໄດ້ສຸກໝົດທັງເຕົາ ສຸກໝົດທັງເຕົາເລີຍ ບໍ່ວ່າແຕ່ທາງດ້ານບົນ ແລະ ທາງດ້ານລຸ່ມກໍສຸກພ້ອມກັນ ເພາະວ່າເຮົາລຽງໄມ້ຕາມລຳດັບ ລຽງຈາກນ້ອຍຂຶ້ນມາຫາໃຫຍ່ເນາະ. ກໍນ້ອຍໆຢູ່ປະມານນີ້ແຫຼະ. ສ່ວນຫຼາຍພີ່ນ້ອງຢູ່ທາງດ້ານລຸ່ມຈະເປັນໄມ້ໂດນນ້ອຍກວ່າທາງດ້ານບົນ ເພາະວ່າຄວາມຮ້ອນດ້ານບົນຈະຫຼາຍກວ່າ ແລະ ທາງດ້ານບົນນີ້ຈະເປັນໄມ້ໃຫຍ່ກວ່າ ໄມ້ນ້ອຍຢູ່ທາງດ້ານລຸ່ມ ວ່າຊັ້ນຕໍ່ໄປ. ປາກົດວ່າປະສົບຄວາມສຳເລັດ ຖືວ່າບໍ່ມີການຜິດພາດສຳລັບການເຜົາຖ່ານໃນຄັ້ງນີ້. ເອົ້າ ຂໍຈົບພຽງສ່ຳນີ້ພີ່ນ້ອງເອີຍ ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.